ບໍ່ເອົາຕອກພີ່ນ້ອງເອີຍ ຈັກຕອກເອົາເນາະ ຈັກຕອກເອົາ ແລ້ວກະເຮັດມັດໆໆໆ ແລ້ວກະມີຫຍັງກໍ ມີອັນນ່າ ໄມ້ມາຕາກໄວ້ນະ ມັນຊິຕາກແບບໃດນີ້ ນີ້ທາງນ້ອງແຕກໍໄດ້ ຄືບໍ່ມາຕັ້ງໃສ່ຫົວໃຈນີ້ເນາະ ນ້ອງແຕເນາະ ມັນຄືເຢັນແທ້ວ່າຊັ້ນດອກ ຫົວໃຈຂ້ອຍມັນ ນັ່ງເຜົາຢູ່ ຫົວໃຈຂ້ອຍມັນຮ້ອນເດ້ນີ້ ໃຈຮ້ອນເດ້ຊິດອກ ເອົາມາຕັ້ງໃສ່ຫົວໃຈນີ້ວ່າຊັ້ນ ເອົາແບບນີ້ຊະ ຄັນວ່າກັນໄວ້ ກັນໄວ້ ເຮົາໄປຫາຕັດໄມ້ງາມໆເອົາ ມາຄ້ຳໄວ້ຊິ ໜ້າຈະໄດ້ຢູ່ ກໍວ່າໂຕນີ້ພາລົງ ຊິລົງນຳກັນບໍ່ແຮງແລ້ວ ຫາແນວຄ້ຳ ເອົາໄມ້ຄ້ຳພີ້ ຄ້ຳເຂົ້າໄປ ແມ່ນ ປະມານນີ້ເນາະ ອ່ອນເນາະ ອ່ອນແທ້ນີ້ ຕາຍ ຫຼັບຕາຂຸດກໍຍັງໄດ້ນີ້ ເອີ ຢ່າວ່າຊັ້ນເດ້ ແມ່ນຢູ່ຕິ ແມ່ນຢູ່ ຫຼັບຕາຂຸດກໍໄດ້ເດ້ເນາະ ມາແຕ່ເຊົ້າພຸ້ນບໍ່ ບ່າວເວັງ? ກໍບໍ່ເຊົ້າປານໃດ 10 ໂມງກໍມາມື້ນີ້ ອ່ອນເນາະ ບ່າວເວັງ ອ່ອນ ອ່ອນເນາະ ອັນນີ້ ເອີ. ໂດຍ ພີ່ນ້ອງເອີຍ ເອົາ ກ່ອນອື່ນເດີ ພີ່ນ້ອງເດີ ທາງບ່າວຈິດເອງກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ທຸກໆທ່ານ ທາງຝັ່ງລາວ ຝັ່ງໄທ ທາງຕ່າງປະເທດເດີ ພີ່ນ້ອງເດີ ພົບພໍ້ກັບທາງບ່າວຈິດຄືເກົ່າເຊັ່ນເດີມເຊັ່ນເຄີຍເນາະ ຖືວ່າມື້ນີ້ມາເຮືອນນ້ອງແຕເພິ່ນເດີ ພີ່ນ້ອງ FC ເອີຍ ພໍດີມາອັບເດດເບິ່ງ ເພາະວ່າຊິໄດ້ມີການຂຸດຫ້ອງນ້ຳຂ້າງໃນນຳແດ່ເນາະ ເອີຍເນາະ ຂຸດນາຖ້າຊ່າງ ດຽວຄຳວ່າຂຸດແລ້ວນີ້ ທາງບ່າວຈິດນີ້ຊິຖາມເບິ່ງທາງນ້ອງສະຫຼາ ຫຼືວ່າທາງຊ່າງແກ້ວເພິ່ນອີກເທື່ອ ວ່າເພິ່ນສາມາດມາໄດ້ບໍ່ ພີ່ນ້ອງເນາະ ຢ້ານວ່າການງານຂອງເພິ່ນມັນຫຼາຍ ເຮົາກະຊິໄດ້ປ່ຽນຊ່າງຫັ້ນນະ ພີ່ນ້ອງເອີຍເນາະ ຄັນວ່າເພິ່ນຍັງບໍ່ທັນວ່າງກໍຊິໄດ້ປ່ຽນຊ່າງ ແຕ່ພຸ້ນແຫຼະ ດຽວຟັງເບິ່ງຂຸດຫ້ອງນ້ຳຫ້ອງໃນ ພາກັນສຳເລັດພຸ້ນແຫຼະ ພີ່ນ້ອງເນາະ ຈັ່ງວ່າກັນອີກເທື່ອຫັ້ນນະ ກະຂຸດແລ້ວ ດຽວເພິ່ນຊິຖາມທາງນ້ອງເພິ່ນອີກເທື່ອ ເພາະວ່າຖ້າເບິ່ງ ຫວ່າງວານມື້ຊືນນີ້ເພິ່ນກໍວ່າ ໂອ້ ຍັງບໍ່ວ່າງເນາະ ຍັງວຽກຍັງຫຼາຍຢູ່ ກໍບໍ່ຕິເພິ່ນ ພີ່ນ້ອງເອີຍເນາະ ວຽກຊົນກັນເດ້ ມີແຕ່ວ່າຂຸດແລ້ວແລ້ວ ດຽວເຮົາກໍຊິ ອັນນ່າ ຫາຊ່າງຫັ້ນແຫຼະ ພີ່ນ້ອງເອີຍ ບາດນີ້ກໍໄດ້ເນາະ ມາກໍ່ ມາເຮັດເນາະ ໃຫ້ມັນແລ້ວມັນທົ່ວ ພີ່ນ້ອງເອີຍ ເອົາ ຈັ່ງໃດກໍໄດ້ ເປັນກຳລັງຈິດກຳລັງໃຈໃຫ້ແດ່ເດີ ພີ່ນ້ອງເດີເນາະ ຫາຢູ່ທີ່ເຮືອນນ້ອງແຕເພິ່ນຄືເກົ່າ ມື້ນີ້ກໍໄດ້ ທາງນ້ອງໆກຳລັງເຮັດ ອັນນ່າ ຂອງກິນເນາະ ກຳລັງກິນທ່ຽງ ຖືວ່າເລີ່ມເຂົ້າທີ່ເຂົ້າທາງແລ້ວ ບາດນີ້ກໍໄດ້ ໃນເລື່ອງເຮືອນເລື່ອງຊານເນາະ ພີ່ນ້ອງເນາະ ເລື່ອງເຮົານີ້ແຫຼະມາຢູ່ ເລີ່ມຊິນເລີ່ມລຶ້ງເຄີຍ ຈາກທີ່ມັນຮົກກາຍໃຫ້ມັນແປນແລ້ວ ບາດນີ້ກໍຮັກສາບໍລິບັດເອົາເນາະ ພີ່ນ້ອງເອີຍ ອັນໃດງາມກໍເຮັດເອົາ ວ່າຊັ້ນຫັ້ນນະ ພໍດີທັງໝູ່ຄູ່ເນາະ ທັງທີມງານນີ້ແຫຼະ ຜູ້ເພິ່ນມາກ່ອນ ເພິ່ນກະຂຸດກ່ອນ ຂຸດຖ້ານະ ພີ່ນ້ອງເອີຍເນາະ ຊ່ອຍກັນນະ ບໍ່ໄດ້ກໍໄດ້ ພີ່ນ້ອງເອີຍ ຊ່ອຍກັນຂຸດໜ້າຫ້ອງນ້ຳຫ້ອງໃນ ກະສົງໄສອາດຊິຍັງບໍ່ທັນໄດ້ຮອດບ່ອນແຂງເບິ່ງນີ້ກໍໄດ້ເນາະ ດຽວບ່າວຈິດຊິພາ FC ເລາະເບິ່ງວ່າມັນຊິເປັນແນວໃດຫັ້ນນະ ພີ່ນ້ອງເອີຍ ເປັນຈັ່ງໃດກໍຕິດຕາມຮັບຊົມເນາະ ຄອມເມັນໃຫ້ກຳລັງໃຈ ພີ່ນ້ອງເອີຍ ກຳລັງໃຈເຂົ້າມາແດ່ເດີ ພີ່ນ້ອງເດີ ເຂົ້າມາແດ່ ພໍໄດ້ມີແນວເວົ້າແນວວ່ານຳແດ່ ກະໄດ້ອ່ານຢູ່ເດີ ພີ່ນ້ອງເນາະ ທາງຄອມເມັນ FC ຫຼາຍໆທ່ານ ອັນນ່າ ຄອມເມັນກັນເຂົ້າມາກໍໄດ້ ແຕ່ວ່າບໍ່ໄດ້ຕອບ ແຕ່ວ່າຊິມາຕອບທາງພໍ່ແມ່ພີ່ນ້ອງເປັນຄລິບເອົາຫັ້ນນະ ພີ່ນ້ອງເອີຍເນາະ ກະຂໍຂອບບຸນຂອບຄຸນຫຼາຍໆ ທີ່ຫຼາຍໆຄົນໃຫ້ຄຳຄິດເຫັນ ແລະກະໃຫ້ກຳລັງໃຈ ທັງບ່າວຈິດແດ່ ທັງນ້ອງແຕແດ່ເນາະ ແລະກະໃຫ້ຄຳແນະນຳມານຳແດ່ຫັ້ນນະ ພີ່ນ້ອງເອີຍ ອັນນີ້ກະທາງບ່າວຈິດເອງກະເຫັນແລ້ວກະ ໂອ້ ດີໃຈຫຼາຍ. ມີແຕ່ວ່າຢູ່ນຳກັນນີ້ແຫຼະພີ່ນ້ອງເນາະ ເຮົາເນາະ ຢູ່ນຳກັນຢູ່ທີ່ເຮືອນນ້ອງແຕເພິ່ນແຫຼະ ມື້ນີ້ກະໄດ້ ຈົນກວ່າຊິສຳເລັດເນາະ ໃນເລື່ອງໜ້າທີ່ທີ່ຜູ້ຫຼັກຜູ້ໃຫຍ່ມອບໝາຍງານໃຫ້ບ່າວຈິດພີ່ນ້ອງ. ເອົາ ດີໃຈນຳນ້ອງເພິ່ນ. ມື້ວານນີ້ກະມີທັງເອື້ອຍລະໄມເນາະ ໃຫ້ກັບທາງບ່າວຈິດໄປຊື້ຖ່ານໃຫ້ ກະຂອບຄຸນຂອບຄຸນຫຼາຍໆ. ຊ່ວງແລກໆກະເອົາບໍ່ຄ່ອຍຈື່ພີ່ນ້ອງເອີຍເນາະ ເພາະວ່າການແຊັດຂອງບ່າວຈິດມັນລົບເນາະ ລົບແລ້ວ ເວົ້າຫຍອກໄປຊື່ໃດ ຢ່າໄປໃສ່ ອັນແຊັດເດີມເຮົາມັນບໍ່ເຫັນເນາະ ມັນກະເລີຍແບບວ່າຊິງົງໆແດ່ ເພາະວ່າມັນກະເຫິງແລ້ວກະດົນພໍສົມຄວນ. ຄືວ່າແດ່ແຫຼະພີ່ນ້ອງເອີຍ ບໍ່ເປັນຫຍັງເນາະ ມີແຕ່ວ່າມື້ນີ້ກະຊິຖ່າຍລອບໆໃຫ້ກັບພີ່ກັບນ້ອງເບິ່ງເນາະ ຮັກແພງກັນໄວ້ ຄືເຂົ້າໜຽວໜຶ້ງໃໝ່ພີ່ນ້ອງເອີຍ. ຮຶບ ຮຶບ ກະຊິປະມານນັ້ນແຫຼະ. ສົມຜັກນະ ສົມຜັກບໍ່ແມ່ນບ່າວຈິດບໍ່? ແມ່ນ ຜູ້ສາວໃດ໋ ຜູ້ສາວສ່ຳນ້ອຍຫວາ ຜູ້ສາວສ່ຳນ້ອຍມາຂາຍກະເລີຍຊື້. ແມ່ນ ຜູ້ສາວສ່ຳນ້ອຍມາຂາຍກະເລີຍຊື້ຊ່ອຍ. ເປັນຜູ້ສາວຢາກຊື້ໂລດ. ແມ່ນ ແຖມໃຫ້ເຂົາເຈົ້າອີກເນາະ ຂ້າເຈົ້າງາມວ່າຊັ້ນ. ວ່າຫຍອກແຫຼະ. ເອົາໆໆ ພີ່ນ້ອງເອີຍເນາະ ກະຈັ່ງໃດກະງາມຢູ່ ຫາກບໍ່ຄືສາວມີນາດອກ ພີ່ນ້ອງເອີຍເນາະ. ຜູ້ເພິ່ນໜຶ້ງເຂົ້າໜຶ້ງນ້ຳໃຫ້ກິນຫັ້ນນະ ເວົ້າກ່ອນໜຶ່ງເທື່ອໜຶ່ງທີ ຜູ້ເພິ່ນນັ່ງເບິ່ງຄລິບວ່າ ບ້າ ວ່າມາໜຶ້ງເຂົ້າເອງເດີ ວ່າຊັ້ນໃດ໋. ເປັນອັນນີ້ພີ່ນ້ອງເອີຍເນາະ ພາກັນຂຸດແລ້ວເດີພີ່ນ້ອງເດີ. ໂອ້ ຄືຊິອ່ອນຢູ່ ເບິ່ງຄັກແລ້ວນີ້ເນາະ ຍັງອ່ອນຢູ່ພີ່ນ້ອງເອີຍ. ພີ້ແຫຼະພີ່ນ້ອງເອີຍເນາະ ຕົກລົງກັນເປັນທີ່ຮຽບຮ້ອຍແລ້ວລະ. ທາງບ່າວຈິດກໍຊິໄດ້ພາກັນເນາະ ພາກັນຂຸດນັ້ນແຫຼະ ໝູ່ຄູ່ທັງທີມງານເຮົາແຫຼະ ພາກັນຂຸດເນາະ ພາກັນຂຸດຮຽບຮ້ອຍ ແລ້ວກະພາກັນມາເຮັດຫ້ອງຢູ່ນີ້ເດີພີ່ນ້ອງເດີ. ກະໂອເຄຢູ່ ເຮັດຢູ່ນີ້ ພາກັນເຮັດຢູ່ນີ້ ເຮັດຢູ່ນີ້ ແລະຊິມຸງມາຊີ້ພີ່ນ້ອງເອີຍ ບັດນີ້ເນາະ ມຸງມາຊີ້ ກະຖືວ່າໂອເຄຢູ່ໃດ໋ ສວຍງາມຢູ່ພີ່ນ້ອງເອີຍເນາະ ສວຍງາມ ສວຍງາມ. ລໍລຸ້ນລໍຊົມເບິ່ງໄປນຳກັນ ໃຫ້ພໍ່ແມ່ພີ່ນ້ອງ FC ລໍລຸ້ນເບິ່ງໄປນຳກັນເດີພີ່ນ້ອງເດີ. ແລ້ວຈັ່ງຊິໄປຫານ້ອງໆເພິ່ນ ໃຫ້ນ້ອງໆເພິ່ນ ອັນນ່າ ເຮັດກິນຖ້າພີ່ນ້ອງເນາະ ໃຫ້ນ້ອງໆເພິ່ນເຮັດກິນກ່ອນ. ທາງບ່າວຈິດກະ ດຽວຕັ້ງກ້ອງກ່ອນພີ່ນ້ອງເນາະ ຕັ້ງກ້ອງແລ້ວກໍຄຸຍກັບທາງພໍ່ແມ່ພີ່ນ້ອງ FC ກ່ອນ. ອຶບ ແຍງກ່ອນພີ່ນ້ອງເນາະ ອັນນີ້ກໍຊິແຍງກ່ອນ. ໃຫ້ບ່າວຈິດເອົາດີເດ້ບ່າວຈິດ ແປງກ່ອນຫັ້ນນະ ແປງທຽມບໍ່? ຢ້ານວ່າມັນຊິເປັນຄືຄຸກເຂົ້າໄປແຕ່ລະມື້ນະ. ເປັນຄືຄຸກເຂົ້າ ຄຸກເຂົ້າມັນກະບໍ່ລົງເດ້ໄປມາ. ສວຍລົງ ສວຍລົງເລີຍ ສວຍລົງເດ້. ບານປາຍບໍ່? ແມ່ນ ນີ້ແຫຼະ ໃຫ້ນ້ອງໆເພິ່ນກິນເຂົ້າກິນຫຍັງແລ້ວ. ແມ່ນໆ ປະມານ ນີ້ເນາະ ອ່ອນເນາະ. ອ່ອນແທ້ນີ້ ຕາຍ ຫຼັບຕາຂຸດກໍຍັງໄດ້ນີ້. ເອີ ຢ່າວ່າຊັ້ນເດ້. ແມ່ນຢູ່ຕິ? ແມ່ນຢູ່. ຫຼັບຕາຂຸດກໍໄດ້ເດ້ເນາະ. ມາແຕ່ເຊົ້າພຸ້ນບໍ່ ບ່າວວຽງ? ກະບໍ່ເຊົ້າປານໃດ 10 ໂມງຂ້ອຍມາມື້ນີ້. ຂ້ອຍແວະນັ້ນແວະນີ້ເດ້ ເພື່ອມາຮອດ ແວະຖາມລາຄົງລາຄາອັນນີ້ແດ່ແຫຼະ ແລ້ວກໍຈຶ່ງບອກຜູ້ໃຫຍ່ເພິ່ນວ່າຊັ້ນນະ. ກໍເລີຍ ລາຄາຫຍັງເຮີ້ຍ? ລາຄາສັງກະສີແດ່ ຫ້ອງນ້ຳຫ້ອງໃນ ຊິເຮັດຫ້ອງນ້ຳນີ້ບໍ່? ແມ່ນໆໆ ກໍເລີຍແວະນັ້ນແວະນີ້ກໍເລີຍ ມັນກໍເລີຍຄັບ ມັນກໍເລີຍສວຍ. ສ່ວນນະເປັນຫຍັງ ຢຽບສ່ວນໄດ້ບໍ່ນີ້? ໄດ້ ເນາະ. ຂ້ອຍສ່ວນຂ້ອຍກໍຢຽບເອົາແດ່ຜົມ. ເອງແຫຼະພີ່ນ້ອງເນາະ ໃຫ້ມັນງາມ. ເອົາ ແປງໆ ບໍ່ຈິດ ຂ້ອຍຊິຊວນເອົາ. ບໍ່ແຊນກັນຍັງຕາມມານຳຫຼັງ. ເພິ່ນເບົາບໍ່? ແມ່ນໆ ຍັງ ອັນເນາະ ເພິ່ນຫຍັງກໍ ສ້ອມແຊມເຮືອນ. ສັນຍານຍັງບໍ່ທັນມີເດ້ນີ້ເນາະ. ຍັງໆ. ໂອ້ ສະເພາະຂ້ອຍໂທຄົນຮູ້ຈັກຢູ່ແຖວບ້ານນີ້. ເຈ້ ອັນບໍ່ມີຜ້າກຽນອອກໄປຍັງສົດນີ້ເນາະ. ແຫຼມແທ້ນີ້ເດ້. ເດ້ ຜ້ານ້ອງແຕ້ ມີທີ່ໃດຜ້າໄປ ມີຜ້າຢູ່ບໍ່ນ້ອງແຕ້ ຢູ່ ຢູ່ ແປງໄວ້ກ່ອນ ລັກສະນະມັນກໍຊິເປັນແນວນີ້ ເອີ ອ່ອນເລີຍເນາະ ອ່ອນເນາະ ບ່າວວຽງ ອ່ອນ ໆ ອ່ອນເນາະ ອັນນີ້ ເອີ ຊິບໍ່ ແປງໄວ້ຊັ້ນນະ ເຊາະລົງເລິກໆ ກວ້າງແລ້ວກໍຊິໄດ້ ເຮັດບໍ່ແອນຄືບໍ່ເຫັນ ເມືອແລ້ວບໍ່? ເອີ ນະ ຖ່າຍຄລິບລົງບໍ່ໄດ້ ເພິ່ນນະປົບແລ້ວ ແລ່ນເຂົ້າເຊໂນພຸ້ນນະ ເບິ່ງນີ້ ແລ່ນເຂົ້າເຊໂນພຸ້ນແຫຼະ ອັນແຖວນີ້ບໍ່ມີດອກ ບໍ່ມີແຖວນາຊາຍນະ ຂ້ອຍລົງກະແຕ່ເຊົ້າໆ ແຕ່ນີ້ຄ້າງແຕ່ເຢັນເດ້ ລົງບໍ່ໄດ້ເດ້ ບໍ່ຮູ້ເປັນຫຍັງ ມັນເປັນໄຟຟ້າດັບບໍ່? ໄຟຟ້າດັບໂລດແຫຼະ ຄັນເປັນແນວນີ້ ມັນບໍ່ແມ່ນໄຟຫຼາຍເສັ້ນຄືບ້ານເຮົານີ້ ແມ່ນ ບ້ານເຮົາມັນໄຟຫຼາຍເສັ້ນ ເສັ້ນໜຶ່ງມາເສັ້ນໜຶ່ງນັ້ນ ມັນສັນຍານບາງເທື່ອມັນຍັງໄດ້ຢູ່ເນາະ ຫຼືວ່າເກີດສົງຄາມຂຶ້ນ ເພິ່ນຕັດສັນຍານໄດ້ບໍ່ເຮີ້ຍ? ຈັ່ງວ່າ ວ່າແລ້ວເນາະ ມາເດີ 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 ທີມງານ ມາບໍລິວານ ຫ້ອງນ້ຳຊ່ອຍຂ້ອຍເດ້ ທາງນີ້ເພິ່ນກຳລັງ ແປງໄວ້ກ່ອນຫວາ ຄືບໍ່ເນາະ ເອົາວ່າເສຍກັນຍາວນີ້ ໂອ້ ເບິ່ງກ່ອນ ແບ່ງໃຫ້ນ້ອງໆ ໜຸ່ມໆ ເນາະ ມີຢູ່ເດ້ ເພື່ອໃຫ້ລົງຕົວກັນບໍ່ ເພື່ອໃຫ້ລົງຕົວ ຈັ່ງງາມ ໄປເບິ່ງເຮັດບໍ່ແລ້ວເລີຍ ເນາະ ບາດນີ້ພີ່ນ້ອງເອີຍ ໂອເຄ ໂອເຄ ນີ້ກໍຊິຈົບຄລິບຊ່ຳນີ້ແຫຼະເນາະ ກັບເລີຍ ໄປ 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 ກັບເລີຍ ກັບເລີຍ ວັນນີ້ເດີ ກັບເລີຍ ກັບເລີຍ ສະບາຍດີ ເອີ ຍັງຊິມາຢູ່ບໍ່? ຮະ? ຍັງຊິມາຢູ່ບໍ່? ບໍ່ມາແລ້ວ ຮະ? ວ້າ ເຈົ້າຊິໄປທາງໃດຕໍ່? ໄປວຽກຕໍ່ບໍ່? ເມືອເລີຍ ເອົ້າ ຄືເມືອໄວແທ້ເຮີ້ຍ ໄປໃສ? ມັນບໍ່ທັນໄດ້ລົງຄລິບ ຖ່າຍແລ້ວບໍ່ມີສັນຍານເນາະ ແມ່ນ ເອີ ເຮັດຈັ່ງໃດຈະຖ່າຍໄປຊື່ໆເດ້ນີ້ ຈັ່ງວ່າແທ້ເນາະ ເອີ ຈະເອົາ ມີແຕ່ຊິ ຜູ້ໃດຄ່ຳຜູ້ໃດຂ້ອຍນະ ໂດຍ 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 ຄ່ຳຜູ້ໃດບໍ່ມີສັນຍານກໍນັ່ງຢູ່ນີ້ແຫຼະ ເຮັດໄດ້ຊະເນາະ ນັ່ງຈົນຖ້າມັນມາພຸ້ນແຫຼະ ຍັງບໍ່ລົງບໍ່? ສະບາຍດີ ສະບາຍດີ ບາດນີ້ໃຫ້ເຈົ້າອັນ ດຳເນີນການຕາມ ເອີ ໂອ້ ໝູ່ຂຸດໄດ້ຫຼາຍເດ້ເນາະ ນະ ແລ້ວຈຶ່ງບຸກຕໍ່ເຮົານະ ບໍ່ຍາກດອກ ຊວນໃກ້ກໍໄດ້ເນາະ ຊວນໃກ້ກ່ອນກໍໄດ້ ເປັນຫຍັງ ມັນກໍຊິເປັນແນວນັ້ນພີ່ນ້ອງເອີຍເນາະ ເຫັນບໍ່? ອັນນີ້ຄືເຮົາແປງສ່ວນໃດສ່ວນໜຶ່ງເນາະ ບໍ່ສາລີ ແມ່ນ ກໍງາມຢູ່ເດ້ພີ່ນ້ອງເອີຍເນາະ ນີ້ເດ້ ເພື່ອ ເຮົາຕົວຕຸ້ຍບໍ່ເຫັນ ມັນຄືວາບວາບລົງເລີຍບໍ່? ຄືອ່ອນບວບວາບລົງຕິ ແມ່ນ ເອົາ ຄຸຍກັບ FC ຖ້າເດີເຈົ້າ ໂດຍ ໂດຍ ນີ້ ດຽວຊິເບິ່ງຫານ້ອງໆເພິ່ນກ່ອນ ກິນເຂົ້າກິນນ້ຳເຕີມພະລັງກ່ອນ ຈັ່ງຊິໄດ້ບຸກວຽກບຸກງານວ່າຊັ້ນ ກັບເຮືອນແມ່ເຖົ້າແມ່ຕູ້ແກ້ວນີ້ ເພິ່ນເຮັດແນວໃດກໍບໍ່ບອດ? ຮະ? ມີແຜນການແລ້ວບໍ່ນີ້? ມີແລ້ວ ຍັງອັນ ຊ່າງ ບັດນີ້ກໍໄດ້ນັດສອງມື້ສາມມື້ແລ້ວ ນັດກັນມາເຈີກັບຊ່າງ ຂ້ອຍກໍຖ້າຊ່າງຄືກັນຢູ່ ຊ່າງວຽງມາເສຍທຽບ ເອີ ເນາະ ເອົາ ສາ ບໍ່ເປັນຫຍັງດອກ ຖ້າເຮັດພ້ອມກັນມັນຈັ່ງມ່ວນ ຮາ ຕ້ອງມີແຕ່ເຊຟກັບເຊຟທັງນັ້ນເລີຍ ປຶບ ອ້າວ ສະບາຍດີ ໂອເຄ ທຳເມນູອະໄລ? ເຫັດແຫ້ງບໍ່? ໄປຊື້ຊີ້ນໝູບໍ່ມື້ນີ້? ເອີ ຊີ້ນຍ່າງ ໂອ້ ໝັກໃສ່ຮຽບຮ້ອຍແມ່ນບໍ່? ກະທຸງກະທຽມ ເກືອ ແປ້ງນົວ ຕາກແດດໄວ້ ໂອ້ ຄັກເດ້ນ້ອງເອີຍ ເຮັດກິນເຂົ້າທ່ຽງບໍ່? ໃຊ້ໄຟເດ້ ຍັງຖ່ານໃໝ່ເຮົາຍັງບໍ່ໄດ້ລອງເບິ່ງບໍ່? ຍັງ ໂອ້ ເອີ ອັນດຽວກັນລະວະ? ຈັກເດ ບໍ່ ຈັກກະຊື່ ອ້າຍອອກຊື້ໃຫ້ແຕ່ ບາງອັນກໍເຂົາເຈົ້າບໍ່ນັ້ນເດ້ພີ່ນ້ອງເອີຍເນາະ ໂອ້ ເຢັນຄັກເລີຍພີ່ນ້ອງເດີເນາະ ເຢັນຄັກອີ່ຫຼີ ເອົາໃຫ້ນ້ອງເພິ່ນດຳເນີນການເຮັດອັນນີ້ກ່ອນ ຊິໄປຕາກຢູ່ໃສບາດນີ້? ຫາບ່ອນຕາກ ບໍ່ມີກະດົກຕາກ ອ້າວເນາະ ຜ້າແບ່ງເອົາເມືອແລ້ວ ຜ້າແບ່ງເນາະ. ອ້າຍ ບາດນີ້ຂ້ອຍກະຊິໄດ້ເມືອຄືກັນແລ້ວ ໄປມາບໍ່ມີແບັດເນາະ. ດຽວໆ ໄດ້ເງິນກ່ອນ ດຽວຊິຊື້ຜ້າແບ່ງ ພີ່ນ້ອງເອີຍ. ເອົາ 400,000 ບໍ່? ແມ່ນໆ 400,000 400,000 400,000. ໄດ້ໂຕຄັກແບບນີ້ໄດ ໋ ຄັນໄດ້ຄັກແບບນີ້ແມ່ນ 400,000 ໂລດ. ແມ່ນໆ 500,000 ມີບໍ່? ມີ. ໂຕ 500,000 ເນາະ. ແຕ່ວ່າ ນີ້ມັນເປັນລ້ານ ເອົາ ຊັ້ນດຽວ ນີ້ ແຄ່ແມ່ນມີໂຕເປັນລ້ານນະ ໃຫ້ບ່າວບອນຖືກເລກກ່ອນໃຫ້ລາວ ຖາມວ່ານອນເຮືອນໃໝ່ບໍ່? ບໍ່ເລົ່າຈັກເທື່ອ ວ່າຢູ່. ຝັນຫຍັງຊະມື້ຄືນນີ້? ເດັກນາກ ເດັກນາກຫຍັງ? ນາກບິນຫຼືວ່ານາກນ້ຳ? ນາກນ້ຳ ນາກນ້ຳ ພີ່ນ້ອງເດີ. ເອົາແທ້ໆຊະ ມື້ຄືນນີ້ກໍນາກນ້ຳເດ້ ມື້ຄືນນີ້. ຂີ່ລົດຂ້ອຍແລ້ວອອກເລກລົດ ຊື້ລົດບໍ່ຈິດຫັ້ນໃດ ໃຫ້ມັນຫາກບໍ່ອອກຄືບໍ່ນະ. ຮະ? ລາວຂີ່ລົດຂ້ອຍເດ້ປີນີ້ ລາວອອກປ້າຍລົດຂ້ອຍຊິຕັນເລີຍເດັກນາກ. ບໍ່ ເດັກນາກຄືກັນບໍ່ ປ້າຍລົດກໍໄດ້. ເອົາແລ້ວ ມັນອັນດຽວກັນນັ້ນເດ້. ໂອເຄ ໂອເຄ ເດີນທາງປອດໄພ. ຊິບໍ່ມາບໍ່ນີ້? ຕາຍ ຄິດຮອດແລ້ວຊະນີ້ເນາະ ຄິດຮອດແລ້ວຊະ. ເອົາ ພາກັນເມືອຊິແຊວເບິດແລ້ວນີ້ ມາແຕ່ເຊົ້າພຸ້ນຕິ. ຫາບ່ອນຕາກ ບໍ່ເອົາຕອກເຮີ້ຍນ້ອງເອີຍ. ຈັກຕອກເອົາເນາະ ຈັກຕອກເອົາ ແລ້ວກະເຮັດມັດໆໆໆ ແລ້ວກະມີຫຍັງເກາະ ມີອັນນ່າ ໄມ້ມາຕາກໄວ້ນະ. ມັນຊິຕາກແບບໃດນີ້? ຫາຕັດໄມ້ໄຜ່ເອົາ. ໃຫ້ອ້າຍເຈົ້າເດ້? ເຂົ້າໃນບ້ານ ເຂົ້າໃນບ້ານບໍ່? ແຕ່ເຊົ້າ. ຢ້ານໝູ່ໄປຫາໄຖນາ ແລ້ວໄປນຳໝູ່ເລີຍ ບໍ່ຈັກໂຕ ມື້ເຊົ້ານີ້ເພິ່ນຊວນໄປກັບໝູ່. ໄຖນາບໍ່ເພິ່ນກໍໄດ້? ຢ້ານໝູ່ມາຫາ ໝູ່ມາຫາໄຖນາຕິ. ໄປບ້ານກ່ອນເພິ່ນວ່າ. ໂອ້ ເກັ່ງແທ້ປະຕູ ເກັ່ງອີ່ຫຼີເດວ່າ ໂຍອັນນ່າ ຂີ້ດິນມາປະໄວ້ແບບນີ້ໄດ້ນີ້. ຊ່າງວຽງໂຍ. ລາວໄປກວດໄດ້ມື້ນີ້. ເກັ່ງໆ. ເອົາ ພີ່ນ້ອງເຮັດໄປ ໃຫ້ໄດ້ກິນ. ວ່າເຈົ້າຄືບໍ່ປິ່ນປາກໄປທາງນັ້ນແດ່ນ້ອງແຕ? ປິ່ນປາກໂຕເຕົານັ້ນ ປິ່ນປາກໄປທາງລົມພຸ້ນ. ໃຫ້ມັນລົມພັດ ມັນຈັ່ງອັນນ່າ ບູຂຶ້ນ ມັນຈັ່ງຕິດໄວ ມັນຈັ່ງຕິດໄວ ພີ່ນ້ອງເອີຍເນາະ. ມີບໍ່ ມີບໍ່ໄມ້ໄຜ່ ໄມ້ນັ້ນນະນ້ອງ ມາຈັກຕອກ ມີບໍ່? ບໍ່ມີ ບໍ່ມີຊັບຕິ. ພໍມີຕອກ ຕູ້ແກ້ວມີຕອກບໍ່? ພໍໄດ້ຫ້ອຍ ຫ້ອຍແລ້ວກໍມັດສຽບໃສ່ອັນນັ້ນເອົາ ພີ່ນ້ອງເອີຍເນາະ. ແລ້ວຈັ່ງຫາອັນນ່າຕອກມາມັດ. ຊື້ເທົ່າໃດອັນນີ້? 80,000 80,000 ໂລໜຶ່ງບໍ່? ບໍ່ຮອດ ບໍ່ຮອດໂລໜຶ່ງບໍ່? ບໍ່ຮອດກໍຍັງໜ້ອຍໜຶ່ງ. ໂລໜຶ່ງ 85 ບໍ່ ເພິ່ນຂາຍນະ? ເດີ ພີ່ນ້ອງເອີຍເນາະ ທາງທີມງານເຮົາພາກັນອອກເມືອເບິດເລີຍໄດ໋ ພີ່ນ້ອງເອີຍເນາະ. ໃຫ້ນ້ອງໆເພິ່ນຈັດການຖ້າ ມີບລັອກ ພີ່ນ້ອງເນາະ. ຖືວ່າຫຼາຍເຕີບນະ ສຳລັບບ່າວຈິດວ່າຫຼາຍເຕີບແຫຼະ. ດຽວລໍເບິ່ງວ່າມັນຊິສ່ຳໃດເນາະ. ແຕ່ວ່າເຮົາກໍກໍ່ ກໍຖືວ່າໄດ້ແບບແລ້ວນະ ຄຳວ່າເຮົາອອກມາຈາກກັນນາ ຕົວອັນນ່າເຮືອນນະ ບ່າວຈິດວ່າໂອເຄ ສຳລັບບ່າວຈິດກໍໂອເຄຢູ່. ຖາມໄວ້ເບິດແລ້ວພີ່ນ້ອງເນາະ ເລື່ອງອຸປະກອນຫ້ອງນົມຫ້ອງນ້ຳ ດຽວບ່າວຈິດຊິໄດ້ ແລ້ວກໍໃຫ້ກັບທາງແມ່ກ່ອນ. ດຽວໃຫ້ນ້ອງໆເພິ່ນກິນເຂົ້າແລ້ວ ເຮົາມາພາກັນຂຸດພີ່ນ້ອງເນາະ ພາກັນຂຸດຊ່ອຍກັນ ໄດ້ເທື່ອເລັກເທື່ອນ້ອຍກໍເອົາເນາະ ພີ່ນ້ອງເນາະ ໄດ້ເທື່ອເລັກເທື່ອນ້ອຍກໍເອົາ ບໍ່ແລ້ວມື້ນີ້ກໍມື້ໜ້າຫັ້ນນະ ພີ່ນ້ອງເອີຍເນາະ ຄ່ອຍຂຸດໄປ ໃຄກວ່າບໍ່ມີອັນນ່າແນວເຮັດ. ສາມຊາບໍ່ແສນມາເນາະ ສາມຊາບໍ່ແສນຂຸດມາຂຸດຊ່ອຍກັນ. ບໍ່ແສນເພິ່ນກໍຊິມາຄືກັນພີ່ນ້ອງເອີຍເນາະ ດຽວເພິ່ນລໍເພິ່ນກ່ອນ ສ້ອມແຊມ ອັນນ່າ ເຮືອນ 3 ລ້ານ 8 ຖືວ່າຍໍອັນນ່າ ອັນນີ້ມາປະໄວ້ນີ້ແລ້ວພີ່ນ້ອງເອີຍເນາະ. ເຮົາກໍຂຸດຂຶ້ນ ຂຸດຂຶ້ນໄປ ຂຸດຂຶ້ນໄປ ສະຖົມເປັນຂີ້ດິນອັນນ່າ ຫ້ອງນ້ຳເລີຍ. ໄຄຢູ່ດອກ ບາງບ່ອນນີ້ມັນ ໂອ້ ເປັນດິນແກ່ນ ພໍເປັນຕາອຸກຢູ່ດອກ ນ້ອງແຕ ນ້ອງບອຍເອີຍ. ກິນເຂົ້າແລ້ວບໍ່ແມ່ຕູ້? ຂົ້ວປອງປາ ໂອ້ ແນວແຊບ ແນວແຊບ. ເພິ່ນ ອັນນັ້ນໃດ. ອັນນີ້ກໍຖ້າຊ່າງຄືກັນ ເພິ່ນນີ້ກໍໄດ້ເນາະ. ຊ່າງກໍຍັງບໍ່ທັນມາພີ່ນ້ອງເອີຍ. ນີ້ທາງນ້ອງແຕກໍໄດ້ ຄືບໍ່ມາຕັ້ງໃສ່ຫົວໃຈນີ້ເນາະ ນ້ອງແຕເນາະ ມັນຄືເຢັນແທ້ວ່າຊັ້ນດອກ. ຫົວໃຈຂ້ອຍມັນ ນັ່ງເຜົາຢູ່. ຫົວໃຈຂ້ອຍມັນຮ້ອນເດ້ນີ້. ໃຈຮ້ອນເດ້ຊິດອກ ເອົາມາຕັ້ງໃສ່ຫົວໃຈນີ້ວ່າຊັ້ນ. ມີຊິສຸກໄວ. ເຮັດໄປຊັ້ງຫັ້ນນະນ້ອງ ຢ້ານບໍ່ໄດ້ກິນໝາກບໍ່ນ້ອງບອຍ? ຢ້ານບໍ່ໄດ້ກິນໝາກກ້ວຍສຸກບໍ່? ຢ້ານບໍ່ໄດ້ກິນໝາກກ້ວຍສຸກບໍ່? ເອົາແບບນີ້ຊະ ຄັນວ່າກັນໄວ້ ກັນໄວ້ ເຮົາໄປຫາຕັດໄມ້ງາມໆເອົາ ມາຄ້ຳໄວ້ຊິ ໜ້າຈະໄດ້ຢູ່. ກໍວ່າໂຕນີ້ພາລົງ ຊິລົງນຳກັນບໍ່ແຮງແລ້ວ. ຫາແນວຄ້ຳ ເອົາໄມ້ຄ້ຳພີ້ ຄ້ຳເຂົ້າໄປ ຄ້ຳໄວ້ ຄ້ຳໄວ້. ໂຕນີ້ຫັກເດີພີ່ນ້ອງເດີ ໂຕນີ້ເດີເນາະ ຫັກ ມັນຫັກ ບໍ່ໄດ້ກິນສຸກອີກແລ້ວ ໂຕນີ້ກໍໄດ້ເນາະ. ນັ້ນແຫຼະ ຫອມກຸ້ມໆແທ້ນີ້ເນາະ ຫອມກຸ້ມໆ ເປັນຈັ່ງໃດ? ຜັກເຮົາມັນພໍແຮງແລ້ວ ຄຳວ່າມັນ ແຕກແລ້ວ ແຕກແລ້ວບໍ່? ແມ່ນ ຢ້ານວ່າຝົນຕົກມາບວມນ້ຳພໍແຮງແລ້ວ. ແຕກແລ້ວບໍ່? ເປັນຜັກເດີພີ່ນ້ອງເອີຍເນາະ. ເພິ່ນປູກຜັກ ປູກໄວ້ ໄຄກວ່າເຮົາຊື້ເອົາຢູ່ໃດ໋ ໄຄກວ່າເຮົາຊື້ຢູ່. ບໍ່ໄດ້ໄປຫາກ້າເລິງບໍ່ຕູ້? ບໍ່ໄດ້ໄປ ໃຫຍ່ ສະບາຍດີ ສະບາຍດີ. ໂດຍໆໆ ຢ່າກ້າເລິງນະ ບໍ່ເຫັນຮຸ່ງ ບໍ່ເຫັນຮຸ່ງເລີຍຕິ. ເລື່ອງຫາກ້ານນີ້ຖອນແລ້ວເນາະ ຖອນຕົວແລ້ວຫາກ້ານນີ້ ແລ້ວ ແລ້ວໄປຄຸມຂອນຄືຢູ່. ຍອມແລ້ວ ຍ່າເລື່ອງພາກ້ານນີ້. ເຮັດໄດ້ຊະເນາະ. ຫາຊື້ເອົາ. ໂດຍ. ຢ່າ ຝົນຕົກ ຕົກແຮງບໍ່ມື້ນີ້? ມື້ຄືນ ມື້ເຊົ້ານີ້ນະ. ບໍ່ໄດ້ ຂ້ອຍອັນໜ້ອຍໜຶ່ງ. ສະບາຍດີ ສະບາຍແທ້ເນາະມື້ນີ້. ຕົກຄາວດຽວມັນກໍຢ່າເລີຍ. ບໍ່ ຢູ່ບ້ານແຮງໄດ໋ ຢູ່ບ້ານນະ ແຮງ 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 ແຮງອີ່ຫຼີອີ່ດໍ ພີ່ນ້ອງເອີຍເນາະ. ກະຊິປະມານນີ້ແຫຼະພີ່ນ້ອງເອີຍ. ມາຢູ່ທີ່ເຮືອນນ້ອງເພິ່ນ ດຽວໃຫ້ນ້ອງໆເພິ່ນພາກັນກິນເຂົ້າກິນນ້ຳກ່ອນພີ່ນ້ອງເນາະ ເຮົາຈຶ່ງຊິໄດ້ພາກັນບຸກວຽກບຸກງານເຮົາຕໍ່ອີກເນາະ. ຈັ່ງໃດກໍໄດ້ ລໍລຸ້ນລໍຊົມເບິ່ງໄປນຳກັນ FC ທຸກໆທ່ານເນາະ. ເອົາ ປະມານນີ້ແຫຼະພີ່ນ້ອງເອີຍ. ເອົາ ຕິດຕາມຮັບຊົມເບິ່ງໄປນຳກັນເດີພີ່ນ້ອງເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີພີ່ນ້ອງເອີຍ.